ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງ ມິສເຕີ ເປມ Channel. ສະບາຍດີຄົນໄທ ສະບາຍດີຄົນລາວ ແລະກະສະບາຍດີທຸກໆຄົນທີ່ຕິດຕາມຊ່ອງ ມິສເຕີ ເປມ Channel. ສຳລັບມື້ນີ້ກໍມີຄລິບຂ່າວສານດີໆ ຢາກຈະມາເລົ່າສູ່ທຸກໆຄົນທີ່ຕິດຕາມຊ່ອງ ມິສເຕີ ເປມ Channel ຫຼືຄົນທີ່ເລື່ອນຜ່ານມາເຫັນຄລິບນີ້ເນາະ ກໍຄືໃນຫຼາຍໆມື້ທີ່ຜ່ານມາເນາະ ທາງເຈົ້າໜ້າທີ່ລາວເນາະ ຈັບມືກັບເຈົ້າໜ້າທີ່ທາງປະເທດຫວຽດນາມ, ໄທ, ຈີນ ບຸກທະລາຍກຸ່ມແກ້ງຄໍເຊັນເຕີທີ່ເອົາຖານທີ່ໝັ້ນ ກໍຄືຢູ່ສາມຫຼ່ຽມທອງຄຳນັ້ນ ເປັນສຳນັກງານ ເພື່ອເຮັດເປັນບ່ອນເຮັດວຽກ ກໍຄືພວກແກ້ງຄໍເຊັນເຕີເນາະ. ແນ່ນອນ ຕອນນີ້ກະມີຫຼາຍໆຂ່າວ ຫຼາຍໆຢ່າງທີ່ເກີດຂຶ້ນຢູ່ໃນສາມຫຼ່ຽມທອງຄຳເນາະ. ສາມຫຼ່ຽມທອງຄຳຕັ້ງຢູ່ໃສ? ກໍຄືພຸ້ນ ທາງພາກເໜືອຂອງລາວເນາະ ຢູ່ແຂວງບໍ່ແກ້ວ ເມືອງຕົ້ນເຜິ້ງ ກໍຖືວ່າໄປກໍເກືອບຊິບໍ່ແມ່ນເມືອງລາວແລ້ວເນາະ ໂຊນນັ້ນ ກໍເກືອບວ່າເປັນເມືອງຈີນອີກເມືອງໜຶ່ງເນາະ. ຈັ່ງໃດກໍແລ້ວແຕ່ເນາະ ທາງລາວກໍມີກົດໝາຍລາວຄືກັນເນາະ ເຖິງວ່າທາງປະເທດຈີນເນາະ ມາສຳປະທານເຮັດເປັນເຂດເສດຖະກິດພິເສດ ຕັ້ງເປັນເຂດເສດຖະກິດພິເສດ. ໂອ້ຍ ເວົ້າໄປແລ້ວຂາດໆເຂີນໆ ບໍ່ໄດ້ເຮັດຄລິບດົນເນາະ. ເຮັດໃຫ້ທາງລາວເຮົານີ້ກໍມີການຈັບມືກັບຫຼາຍໆຝ່າຍເນາະ ເພື່ອຫຍັງ? ເພື່ອທະລາຍກຸ່ມແກ້ງທີ່ມາເຮັດວຽກຜິດກົດໝາຍຢູ່ໃນລາວເນາະ. ເວົ້າສະເພາະກໍຄືຢູ່ໃນເມືອງຕົ້ນເຜິ້ງ ເຂດເສດຖະກິດພິເສດສາມຫຼ່ຽມທອງຄຳເນາະ ກໍຖືວ່າເຮັດໃຫ້ຫຼາຍໆຄົນເນາະ ຄົນນອກບໍ່ຢາກເຂົ້າ ຄົນໃນບໍ່ຢາກອອກ. ມີເຫດການຫຼາຍໆຢ່າງຢູ່ໃນສາມຫຼ່ຽມທອງຄຳເນາະ. ອັນນີ້ຄືຄວາມຈິງເນາະ ຄວາມຈິງຄືຄວາມຈິງເນາະ ເຮົາຕ້ອງຮັບຕົວນີ້ໃຫ້ມັນໄດ້. ແຕ່ສິ່ງທີ່ເຮົາຕ້ອງເຂົ້າໃຈວ່າ ເຈົ້າໜ້າທີ່ກະບໍ່ໄດ້ນິ່ງນອນໃຈເດ້. ເຖິງວ່າຈະມີຂ່າວຫຼາຍໆວັນເນາະ ບາງຄັ້ງມັນກໍອາດຈະບໍ່ມີຄລິບມາໃຫ້ເຫັນເນາະ. ບາງຄົນກໍຢ້ານແດ່ ບາງຄົນກໍຖ່າຍແດ່. ເວລາຖ່າຍມາເຂົາເອົາລົງຕິກຕັອກ ລົງເພຈ ລົງເຟສບຸກ ລົງຢູທູບຊີ້ນະ ເຮົາກໍເອົາມາເລົ່າສູ່ຫຼາຍໆຄົນຟັງເນາະ. ສຳລັບຄົນທີ່ຮູ້ແລ້ວກໍບໍ່ເປັນຫຍັງເນາະ ສຳລັບຄົນທີ່ບໍ່ຮູ້ກໍເບິ່ງເອົາເລີຍເນາະ. ຄືແນ່ນອນ ສາມຫຼ່ຽມທອງຄຳມັນເປັນເຂດເສດຖະກິດພິເສດ ຫຼາຍຄົນຢາກໄປທ່ຽວ ຫຼາຍຄົນຢາກໄປເບິ່ງ ຫຼາຍຄົນຢາກຈະໄປເຫັນ ບາງຄົນກໍຢາກໄປເຮັດວຽກເນາະ. ແນ່ນອນ ວຽກ ຄັນເຮັດວຽກທີ່ມັນຖືກຕ້ອງ ເຈົ້າບໍ່ຕ້ອງຢ້ານເນາະ. ຄັນວ່າເຈົ້າມາແລ້ວເຮັດວຽກຜິດກົດໝາຍນີ້ ຖືວ່າເຂົາຈັບເຈົ້າແນ່ນອນເນາະ ດັ່ງຄືໃນຄລິບນີ້ແຫຼະເນາະ. ສະນັ້ນແລ້ວ ຜູ້ໃດທີ່ຢາກຈະໄປເຮັດວຽກຢູ່ສາມຫຼ່ຽມທອງຄຳນະ ໃຫ້ຄິດດີໆເນາະ. ຄັນໄປທ່ຽວບໍ່ມີບັນຫາເນາະ ແຕ່ຄັນເຈົ້າຢາກໄປເຮັດວຽກນັ້ນ ໃຫ້ເຈົ້າຄິດດີໆວ່າເຈົ້າເຮັດວຽກຫຍັງ ວຽກທີ່ເຈົ້າເຮັດນັ້ນມັນຖືກຕ້ອງຕາມກົດໝາຍແລ້ວບໍ່? ວຽກຕອບແຊັດ ແນ່ນອນມັນບົ່ງບອກກໍຮູ້ແລ້ວວ່າເປັນການຕົວະ ເປັນການຕົ້ມເນາະ. ຈັ່ງໃດກໍແລ້ວແຕ່ເນາະ ສຳລັບຄລິບນີ້ ຂອບໃຈສຳລັບຄົນທີ່ເບິ່ງຈົນຈົບ ຂອບໃຈສຳລັບຄົນທີ່ຕິດຕາມຊ່ອງ ມິສເຕີ Channel. ຫວັງວ່າຄລິບໜ້າເຮົາຈະມີຄລິບດີໆມາເລົ່າມາເວົ້າສູ່ຄົນທີ່ຕິດຕາມຊ່ອງ ມິສເຕີ Channel. ບາຍບາຍ.